ໃບລາຍງານຜົນໄດ້ຮັບ. ວິທີການເບິ່ງໃບລາຍງານຜົນໄດ້ຮັບ, ພຽງແຕ່ທ່ານຄລິກເມົາສ໌ໄປທີ່ຄຳສັ່ງເອກະສານລາຍງານການເງິນ ແລ້ວເລື່ອນເມົາສ໌ມາເລືອກເອົາໃບລາຍງານຜົນໄດ້ຮັບຕາມທີ່ທ່ານຕ້ອງການ, ເຊັ່ນ ທ່ານຕ້ອງການໃບລາຍງານຜົນໄດ້ຮັບຕາມເນື້ອໃນ ຫຼື ຕາມຂອດວຽກງານນະ. ເຊັ່ນດຽວກັນ, ທ່ານສາມາດຄລິກເລືອກວ່າເປັນປະຈຳເດືອນ ຫຼື ປະຈຳງວດ ຫຼື ປະຈຳປີ ຕາມທີ່ໂປຣແກຣມໄດ້ກຳນົດໄວ້ໃຫ້ເນາະ. ເຊັ່ນວ່າທ່ານສາມາດເລືອກປະຈຳເດືອນ 11 ເນາະ ແລະ ກໍມີສອງຮູບແບບເນາະ ເຊັ່ນແບບສັງລວມ ແລະ ກໍແບບລະອຽດ, ຊຶ່ງທ່ານຈະໄດ້ເຫັນວ່າໃນແຕ່ລະບັນຊີໃນໃບລາຍງານຜົນໄດ້ຮັບ ແມ່ນດຶງມາຈາກລະຫັດບັນຊີໃດແດ່ເນາະ, ໂປຣແກຣມຈະທຳການດຶງມາໂຊໃຫ້ເປັນແບບລະອຽດເນາະ. ຕົວຢ່າງແບບສັງລວມ, ທ່ານກໍຈະເຫັນຕາມຮູບແບບທີ່ໄດ້ກຳນົດໃນກົດໝາຍ ແລະ ທ່ານເບິ່ງແບບລະອຽດ, ທ່ານກໍຈະເຫັນໄດ້ວ່າເລກລະຫັດບັນຊີທີ່ເອົາມາສະແດງແມ່ນມາຈາກເລກລະຫັດໃດແດ່ເນາະ. ໂປຣແກຣມກໍຈະທຳການດຶງເອົາຂໍ້ມູນດັ່ງກ່າວມາໃຫ້.